ໃນງານເນາະ ຈະມີກິດຈະກຳຫຼາຍຢ່າງທີ່ວ່າບາງເທື່ອເຮົາອາດຈະຄາດບໍ່ເຖິງເນາະ. ໃຫ້ຄຳແນະນຳອີ່ຫຍັງຕ່າງໆ ໃຫ້ແກ່ນ້ອງນັກຮຽນທີ່ວ່າສາມາດຈົບ ມ.7 ມາເລີຍ. ໄປຮຽນຕໍ່ຢູ່ໃສ ອັນໃດຫຍຸ້ງຍາກບໍ່ ຕໍ່ວີຊາແນວໃດ. ເຊິ່ງພາຍໃນງານຈະມີພະນັກງານໃຫ້ຂໍ້ມູນກ່ຽວກັບການແລ່ນເອກະສານຕ່າງໆ ບໍ່ວ່າຈະເປັນການແລ່ນວີຊາ, ການສະໝັກຮຽນ ແລະ ການແລ່ນເອກະສານຕ່າງໆ. ຈະມີນັກສຶກສາທີ່ເຄີຍໄດ້ຮັບທຶນແລ້ວເນາະ ມາໃຫ້ຄຳແນະນຳຂໍ້ມູນ ແລະ ເຄັດລັບດີໆ ທີ່ວ່າຈະເຮັດແນວໃດໃຫ້ເຮົາສະໝັກທຶນນັ້ນໄດ້ ແລະ ຍັງຈະມີໜ່ວຍງານທາງສະຖານທູດຕ່າງໆ ມາຊ່ວຍໃນການໃຫ້ຂໍ້ມູນ ແລະ ວິທີການສະໝັກທຶນນີ້ນຳອີກດ້ວຍ. ມະຫາວິທະຍາໄລຕ່າງໆ ຫຼາຍກວ່າ 300 ມະຫາວິທະຍາໄລ ທີ່ຈະໃຫ້ຄຳປຶກສາກ່ຽວກັບການສະໝັກຮຽນ, ການເຂົ້າຮຽນ, ຄ່າໃຊ້ຈ່າຍຕ່າງໆ ແລະ ອາດຈະມີທຶນໃຫ້ນຳ. ຈະໄດ້ມີເຈົ້າໜ້າທີ່ຈາກມະຫາວິທະຍາໄລຕ່າງປະເທດ ເຊັ່ນວ່າ USA, ອອສເຕຣເລຍ ແລະ ສິງກະໂປ ທີ່ຈະມາໃຫ້ຄຳແນະນຳກັບໝູ່ເພື່ອນ ກ່ຽວກັບການໄປຮຽນຕໍ່ຕ່າງປະເທດ. ຈະມີນັກສຶກສາທຶນມາໃຫ້ເຄັດລັບວິທີການສະໝັກເອົາທຶນຈາກຫຼາຍໆປະເທດ. ພາສາອັງກິດບໍ່ໄດ້ ຖ້າຢາກໄປຮຽນຕໍ່ຕ່າງປະເທດແມ່ນງ່າຍຫຼາຍເນາະ. ຈະມີອາຈານຈາກຕ່າງປະເທດມາໃຫ້ຄຳແນະນຳກ່ຽວກັບພາສາອັງກິດ. ພາຍໃນງານຈະມີກິດຈະກຳຫຼາຍໆຢ່າງ ວັດລະດັບພາສາອັງກິດຂອງເຮົາຟຣີກັບເຈົ້າຂອງພາສາ. ຢາກໃຫ້ມາກັນເນາະ ເພາະວ່າອາຈານເພິ່ນສອນດີສອນເກັ່ງອີ່ຫຼີເນາະ. ໃນງານນີ້ເຮົາມີອາຈານທີ່ຈະມາສອນ IELTS ໃຫ້ຄຳແນະນຳວ່າເຮົາຈະມີວິທີແນວໃດທີ່ຈະເສັງໃຫ້ໄດ້ຄະແນນຕາມທີ່ເຮົາຕ້ອງການ. ຖ້າຢາກຮູ້ກ່ຽວກັບການກິນຢູ່ ການຢູ່ອາໄສໃນຕ່າງປະເທດ. ເລື່ອງຢູ່ເລື່ອງກິນໄປຮຽນຕໍ່ຕ່າງປະເທດບໍ່ຍາກເລີຍ. ນ້ອງຂໍເຊີນຊວນໃຫ້ທຸກຄົນມາຮ່ວມງານ Education Expo 2018 ນີ້. ຈົບຊັ້ນສູງໄປຮຽນປະລິນຍາຕີຢູ່ທີ່ອັງກິດ 1 ປີ ກະໄດ້ໃບປະກາດແທ້ຫຼືບໍ່? ແລ່ນວີຊາຕ້ອງປະກອບເອກະສານຫຍັງແດ່? ໂອກາດສະໝັກວຽກຫຼັງຮຽນຈົບຈາກຕ່າງປະເທດຕ້ອງເຮັດຈັ່ງໃດ? ການກຽມເສັງ IELTS ຍາກຫຼືບໍ່? ຄວນເຮັດຈັ່ງໃດ? ໃຊ້ເວລາດົນປານໃດ? ທຸກຄຳຕອບເລື່ອງການສຶກສາຕ່າງປະເທດ ມີຢູ່ທີ່ງານ The Education Expo 2018 ຢູ່ທີ່ຄາວພລາຊາວຽງຈັນ ໃນມື້ວັນທີ 24 ມີນາ 2018 ນີ້. ຢ່າລືມພົບກັນທີ່ງານໄດ້ເລີຍ.